ມີຄອບຄົວໜຶ່ງທີ່ອາໄສທີ່ເມືອງວິລະບູລີ ແຂວງສະຫວັນນະເຂດ. ຄອບຄົວດັ່ງກ່າວມີທັງໝົດຫ້າຄົນ, ໃນນັ້ນມີພໍ່, ແມ່ ແລະ ລູກຊາຍສອງຄົນ ແລະ ລູກສາວໜຶ່ງຄົນ. ລູກທັງສາມຄົນນີ້ມີອາຍຸບໍ່ຫຼຸດລື່ນກັນຫຼາຍ ແລະ ຕ່າງກໍໄດ້ເຂົ້າໂຮງຮຽນຈົນຈົບຊັ້ນມັດທະຍົມ, ມີວຽກເຮັດປະຈຳ ແລະ ໄດ້ສ້າງຄອບຄົວຂອງຕົນເອງ. ພາຍຫຼັງທີ່ພໍ່ ແລະ ແມ່ໄດ້ເສຍຊີວິດໄປ, ທັງສາມຄົນກໍໄດ້ຮັບມໍລະດົກທີ່ພໍ່ກັບແມ່ໄດ້ປະໄວ້ໃຫ້. ແຕ່ລະຄົນໄດ້ຮັບເງິນຄົນລະ 100 ລ້ານກີບເທົ່າທຽມກັນ. ອ້າຍກົກເກັບຮັກສາເງິນຈຳນວນ 100 ລ້ານກີບຂອງຕົນໄວ້ ເພື່ອໃຊ້ຈ່າຍໃນຊີວິດປະຈຳວັນ. ລາວຕັດສິນໃຈຊື້ເຮືອນ ແລະ ລົດທັງໃຫຍ່ກວ່າ ແລະ ງາມກວ່າ ດ້ວຍສິນເຊື່ອທະນາຄານແທນ ເພື່ອຊຳລະຄ່າເຮືອນ ແລະ ລົດ ແທນທີ່ຈະນຳໃຊ້ເງິນສົດທີ່ໄດ້ຮັບຈາກມໍລະດົກ. ອ້າຍກົກໃຊ້ຊີວິດຢ່າງເຕັມທີ່ກັບເງິນສົດ 100 ລ້ານກີບທີ່ມີ ໄປກັບການຫຼິ້ນກິນຟຸມເຟືອຍ, ຊື້ຫວຍ ແລະ ການພະນັນ. ສ່ວນອ້າຍກາງຕັດສິນໃຈນຳເອົາເງິນຈຳນວນ 100 ລ້ານກີບຂອງຕົນໄປຊື້ເຮືອນ ແລະ ລົດຈົນໝົດ, ເຮັດໃຫ້ບໍ່ມີເງິນເກັບຈັກກີບ. ແຕ່ເອື້ອຍກາງກໍຄິດວ່າ ຍັງເປັນການດີທີ່ຕົນເອງບໍ່ມີພາລະໜີ້ສິນໃດໆ ແລະ ກໍກົ້ມໜ້າກົ້ມຕາເຮັດວຽກປະຈຳຂອງຕົນຕໍ່ໄປ. ລາວອາໄສເງິນທີ່ໄດ້ຮັບຈາກການເຮັດວຽກລ້ຽງຊີບໄປແຕ່ລະມື້, ບາງເດືອນກໍພໍໃຊ້, ແຕ່ບາງເດືອນກໍບໍ່ພໍໃຊ້, ເນື່ອງຈາກມີຄ່າໃຊ້ຈ່າຍຫຼາຍຂຶ້ນ, ເປັນຕົ້ນແມ່ນຄ່າໂຮງຮຽນລູກ, ຄ່ານ້ຳມັນລົດ, ຄ່າໄຟຟ້າ, ຄ່າສ້ອມແປງເຮືອນ, ລົດ ແລະ ຄ່າໃຊ້ຈ່າຍອື່ນໆ. ສຳລັບນ້ອງຫຼ້າມີຄວາມຄິດແຕກຕ່າງຈາກອ້າຍເອື້ອຍທັງສອງຄົນ. ເຂົາໄດ້ແບ່ງເງິນອອກເປັນສາມສ່ວນຄື ສ່ວນທີໜຶ່ງ ເກັບຮັກສາໄວ້ໃຊ້ຈ່າຍໃນຍາມສຸກເສີນ ໂດຍຝາກໄວ້ນຳທະນາຄານ. ສ່ວນທີສອງ ແມ່ນນຳໄປຝາກໄວ້ຢູ່ກອງທຶນບ້ານເພື່ອເກັບເງິນດອກເບ້ຍ ແລະ ສ່ວນທີສາມ ແມ່ນນຳມາສ້າງຫ້ອງແຖວໃຫ້ຄົນເຊົ່າ ເຊິ່ງສາມາດສ້າງລາຍໄດ້ເປັນແຕ່ລະເດືອນໃຫ້ຕົນເອງ. ຍ້ອນເປັນຄົນທີ່ຕັ້ງໃຈ, ມີຄວາມອົດທົນ, ມີວິໄນ, ດຸໝັ່ນຂະຫຍັນໝັ່ນພຽນ ແລະ ປະຢັດ, ນອກຈາກວຽກທີ່ເຮັດຢູ່ປະຈຳ, ນ້ອງຫຼ້າສ້າງລາຍໄດ້ເພີ່ມໂດຍການປູກຝັງ ແລະ ລ້ຽງສັດເປັນສິນຄ້າ ແລະ ນຳໃຊ້ເຂົ້າໃນຊີວິດປະຈຳວັນ, ເຮັດໃຫ້ຄ່າໃຊ້ຈ່າຍປະຈຳວັນຫຼຸດລົງ. ທຸກໆຄັ້ງທີ່ທັງສາມພົບກັນ, ອ້າຍກົກ ແລະ ເອື້ອຍກາງກໍມັກເວົ້າໃສ່ນ້ອງຫຼ້າວ່າ ປານໃດຊິມີເຮືອນ ແລະ ລົດເປັນຂອງຕົນເອງຈັກເທື່ອ. ນ້ອງຫຼ້າກໍບໍ່ເອົາຫົວຊາ ແລະ ກໍຖາມຕອບກັບໄປວ່າ ຖ້າມີມື້ໜຶ່ງ ອ້າຍກົກບໍ່ມີວຽກເຮັດງານທຳ, ຈະເອົາເງິນໃສໄປຜ່ອນຄ່າລົດ, ຄ່າເຮືອນ ໃຫ້ທະນາຄານ ແລະ ເອື້ອຍກາງເດ ຈະເອົາໃສມາຈັບຈ່າຍໃຊ້ສອຍໃນຊີວິດປະຈຳວັນ. ເມື່ອອ້າຍເອື້ອຍໄດ້ຍິນແນວນັ້ນ ກໍປາກບໍ່ອອກຈັກຄຳ. 10 ປີຜ່ານໄປໄວປານຂີ້ຕົວະ ເມື່ອບໍລິສັດທີ່ທັງສາມຄົນເຮັດວຽກນຳນັ້ນ ໄດ້ຢຸດການດຳເນີນທຸລະກິດ, ເຮັດໃຫ້ທັງສາມຄົນບໍ່ມີວຽກເຮັດ. ອ້າຍກົກກໍພົບບັນຫາ ເມື່ອບໍ່ມີວຽກງານ ກໍບໍ່ມີເງິນທີ່ຈະສົ່ງໃຫ້ທະນາຄານເພື່ອຜ່ອນຊຳລະຄ່າເຮືອນ ແລະ ລົດ. ສຸດທ້າຍທະນາຄານກໍຍຶດເອົາບ້ານ ແລະ ລົດຄືນ. ເງິນທີ່ໄດ້ຮັບຈາກພໍ່ແມ່ກໍໃຊ້ຈ່າຍໄປຈົນໝົດແລ້ວ, ເຮັດໃຫ້ອ້າຍກົກບໍ່ມີບ້ານ, ບໍ່ມີລົດ ແລະ ບໍ່ມີວຽກເຮັດ. ສ່ວນເອື້ອຍກາງກໍເຊັ່ນດຽວກັນ, ເມື່ອບໍ່ມີວຽກເຮັດ, ເງິນກໍບໍ່ເຂົ້າມາ, ເຮັດໃຫ້ຊີວິດການເປັນຢູ່ພົບຄວາມຫຍຸ້ງຍາກ, ຈຶ່ງຈຳເປັນຕ້ອງຂາຍເຮືອນ ແລະ ລົດ ແລະ ກັບມາເຊົ່າເຮືອນຢູ່ຄືເກົ່າ. ສຳລັບນ້ອງຫຼ້າທີ່ມີຖານະການເງິນໝັ້ນຄົງກວ່າອ້າຍເອື້ອຍທັງສອງຄົນ, ເຖິງແມ່ນວ່າບໍ່ໄດ້ເຮັດວຽກປະຈຳແລ້ວ, ລາວກໍຍັງມີສວນຜັກ, ໜອງປາ, ເຂົ້າ, ສັດລ້ຽງ, ເງິນດອກເບ້ຍ ແລະ ເງິນທີ່ໄດ້ຈາກຄ່າເຊົ່າ, ເຊິ່ງສາມາດນຳໃຊ້ເປັນຄ່າລ້ຽງຊີບ. ນອກຈາກນັ້ນ, ນ້ອງຫຼ້າກໍຍັງມີເງິນທີ່ໄດ້ຈາກດອກເບ້ຍເງິນຝາກທະນາຄານ ແລະ ກອງທຶນ, ເຊິ່ງມີຈຳນວນພຽງພໍເພື່ອຊື້ເຮືອນ, ຊື້ລົດ, ສົ່ງເສີມການສຶກສາຂອງລູກໆ ແລະ ທ່ອງທ່ຽວແຫ່ງຕ່າງໆອີກ.